ສະບາຍດີທຸກຄົນ, ມື້ນີ້ມີເມນູແຜ່ນເຂົ້າຊອຍມານຳສະເໜີ, ເຊິ່ງວ່າແຜ່ນເຂົ້າຊອຍນີ້ກະແມ່ນເຮົາເຮັດເອງເດີ, ນ້ຳໜ້າເຂົ້າຊອຍກະຄືກັນ. ນ້ອຍເຮັດຄລິບແຍກໄວ້ຢູ່, ໃຜສົນໃຈວິທີເຮັດແຜ່ນເຂົ້າຊອຍໜຽວນຸ້ມ ແລ້ວກະນ້ຳໜ້າເຂົ້າຊອຍແຊບໆແບບນີ້ກະສາມາດເຂົ້າໄປເບິ່ງໄດ້ເດີ, ມີຄລິບບອກລະອຽດເລີຍ. ເຂົ້າຊອຍນີ້ກະຖືວ່າເປັນອາຫານຂຶ້ນຊື່ທາງພາກເໜືອຂອງລາວເລີຍ, ໃຜທີ່ວ່າມາທາງພາກເໜືອນະ ກະຈະສາມາດຫາກິນໄດ້ງ່າຍຢູ່ຕາມຮ້ານຄ້າ. ແລະມື້ນີ້ເຂົ້າຊອຍແຜ່ນຂອງເຮົາກະຈະກິນກັບຜັກທຸກຄົນ, ຜັກສົດ, ມີຜັກສະຫຼັດ ແລ້ວກະມີໝາກເຜັດ, ມີຜັກຖົ່ວ, ຜັກຖົ່ວຝັກຍາວ ແລ້ວກະມີອັນຜັກຫອມຫຍັງຕ່າງໆ ຫຼືໃຜຈະກິນສົດໆກະໄດ້. ບອກເລີຍວ່າເມນູນີ້ນະແມ່ນເມນູໂປດຂອງນ້ອຍ, ນ້ອຍນະມັກກິນແທ້ມັກກິນວ່າທຸກຄົນ, ກິນທຸກມື້ກະໄດ້, ກິນແນວໃດກະບໍ່ເບື່ອ. ກິນແຜ່ນແບບນີ້ ຫຼືຈະກິນແບບເຂົ້າຊອຍແຫ້ງ ຫຼືຈະກິນແບບທີ່ວ່າເອົາໄປໃສ່ນ້ຳກິນກະແຊບຄືກັນ. ສັງເກດເບິ່ງຈາກສີໜ້າ ເວລາໄດ້ກິນຂອງແຊບຂອງຖືກໃຈກໍຈະແບບດີດາເປັນທຳມະດາເນາະທຸກຄົນ, ມີຄວາມສຸກແຮງ. ຕອນນີ້ພາກສຽງໄປກະຍັງຮູ້ສຶກຫິວໄປລະ ຢາກກິນ. ແຜ່ນເຂົ້າຊອຍນີ້ແມ່ນເຮົາເຮັດດ້ວຍເຂົ້າ 100% ເດີທຸກຄົນ, ເຮັດດ້ວຍເຂົ້າຈ້າວທີ່ເອົາໄວ້ເຮັດເຂົ້າຊອຍແບບນີ້ນະ ໂດຍສະເພາະເລີຍ. ສ່ວນວ່າວິທີການເຮັດຂອງແຕ່ລະບ່ອນແຕ່ລະທ້ອງຖິ່ນກໍຈະຕ່າງກັນ, ແຕ່ວ່າສ່ວນໃຜຢາກຮູ້ວິທີເຮັດຂອງນ້ອຍແມ່ນສາມາດເຂົ້າໄປເບິ່ງໃນຄລິບໄດ້ເດີ, ມີວິທີເຮັດໄວ້ຢູ່. ລອງເລື່ອນໆເບິ່ງເດີທຸກຄົນ, ຄລິບວິທີການເຮັດແຜ່ນເຂົ້າຊອຍດ້ວຍເຂົ້າ ແລ້ວກະເຮັດນ້ຳໜ້າເຂົ້າຊອຍນະ ມີບອກລະອຽດຢູ່. ລະເມນູເຂົ້າຊອຍແຜ່ນນີ້ກະສິ່ງທີ່ຂາດບໍ່ໄດ້ອີກຢ່າງໜຶ່ງກະຄືໝາກເຜັດດິບເດີທຸກຄົນ. ບໍ່ຮູ້ວ່າເປັນຫຍັງມັນຄືເຂົ້າກັນແທ້ເຂົ້າກັນວ່າ. ປົກກະຕິນ້ອຍຈະເປັນຄົນທີ່ວ່າບໍ່ຄ່ອຍກິນເຜັດໃດ ແຕ່ວ່າຖ້າກິນເມນູນີ້ນະ ກັດໃສ່ເປັນໜ່ວຍເປັນໜ່ວຍເລີຍພຸ້ນນະ. ເອົາອັນໝາກເຜັດດິບມາຄຸຍອີກໃດ ແລ້ວກະກິນແບບມັນເຜັດຢູ່ໃດ ແຕ່ມັນກະແຊບຫັ້ນນະທຸກຄົນ, ມັນເຂົ້າກັນ. ແລະເມນູເຂົ້າຊອຍແຜ່ນນີ້ກະເປັນກະແສມາໄດ້ດົນເຕີບແລ້ວໃດ. ໃຜທີ່ວ່າຫຼິ້ນຕິກຕັອກ ຫຼືວ່າໂຊຊຽວນະ ກະຈະເຫັນແມ່ນບໍ່ ວ່າກະແສເຂົ້າຊອຍແຜ່ນມັນເປັນແນວໃດ. ແລ້ວກະປາສະຈາກບໍ່ໄດ້ວ່າມັນກະມີຄົນທີ່ວ່າມັກກິນ ແລ້ວກະຄົນທີ່ບໍ່ມັກກິນຫັ້ນນະ. ແຕ່ສຳລັບນ້ອຍຄືກິນມາຕັ້ງແຕ່ນ້ອຍໆ ແບບພໍ່ແມ່ພາກິນຫັ້ນນະ. ແລ້ວກະອີກຫຼາຍໆຄົນກະຄືກັນ, ເຮົາກິນແບບນີ້ ແລ້ວເຮົາກະຮູ້ສຶກວ່າມັນມັກ ເຮົາມັກ ມັນແຊບ. ຄືເພິ່ນວ່າຫັ້ນແຫຼະ ຂອງກິນແຊບຂຶ້ນກັບຜູ້ມັກແມ່ນບໍ່? ສຳລັບໃຜທີ່ວ່າບໍ່ມັກກະບໍ່ດຣາມາເດີທຸກຄົນ, ມັນເປັນອາຫານອີກຊະນິດໜຶ່ງ. ບາງຄົນກະເວົ້າແຮງໄດ໋ວ່າ ແຊບບ່ອນໃດ? ນ້ຳໜ້າກະມີແຕ່ຄວາມເຄັມໆ ແລ້ວກະແຜ່ນແປ້ງຈືດໆ ຊີ້ນະ. ອັນນັ້ນຫັ້ນແຫຼະ ມັນແຊບ ມັນເຂົ້າກັນນະທຸກຄົນ. ແຊບບໍ່ແຊບມັນຂຶ້ນກັບເຮົາປຸງເດ້. ຕອນເຮົາປຸງນ້ຳໜ້ານະ ເຮົາມັກລົດຊາດໃດເຮົາກະປຸງໃສ່. ອັນນີ້ນະມັນບໍ່ຜິດ ຂຶ້ນກັບຄວາມມັກລົດຊາດທີ່ເຮົາມັກ. ໃຜມັກສົ້ມມັກຫວານກະສາມາດເຕີມລົງໄປໄດ້ເດີ ອັນນີ້ນະ. ປາດ ມາຮອດນີ້ກິນໄປກິນມາກະກິນຫຼາຍເຕີບເດ້ທຸກຄົນ, ກິນຈົນໄດ້ສີ່ຫ້າແຜ່ນລະ. ສົມວ່າມັກ ສົມວ່າຢາກກິນມາດົນພຸ້ນນະ ຄຳນີ້ນະ. ໃສ່ໝາກເຜັດເປັນໜ່ວຍເລີຍທຸກຄົນເອີຍ. ແຕ່ກະຄືນ້ອຍວ່າຫັ້ນແຫຼະ ເຜັດແຕ່ກະແຊບ. ໃສ່ເຄື່ອງແລ້ວ ແລ້ວກະມ້ວນຢັດເຂົ້າປາກເລີຍແບບນີ້ນະ. ຕ້ອງກິນຄຳໃຫຍ່ໆ ມັນຈັ່ງແຊບ. ບໍ່ຮູ້ວ່າໃຜເປັນຄົນຄິດເມນູນີ້ທຸກຄົນ, ມັນຄືແຊບເຂົ້າກັນແທ້. ພໍລະ ອີ່ມລະບັດນີ້ນະ. ຢ່າລືມເດີທຸກຄົນ, ໃຜຢາກຮູ້ວິທີເຮັດແຜ່ນເຂົ້າຊອຍໜຽວນຸ້ມແບບນີ້ນະ ໂດຍການໃຊ້ເຂົ້າ 100% ກະສາມາດເຂົ້າໄປເບິ່ງໃນວິດີໂອຂອງນ້ອຍໄດ້ເດີ. ມື້ນີ້ໄປແລ້ວ, ບາຍບາຍ.